ກົດໄລ ກົດແຊ ກົດ Subscribe ດ້ວຍນະຄະ. ສະບາຍດີ FC ເບິດສູ່ສູ່ຄົນຈ້າ ກັບມາພົບມາພໍ້ກັບຊ່ອງປ້າສາວລາວໃຕ້ຄືເກົ່າທຸກຄົນຈ້າ. ທັກທາຍສະບາຍດີພີ່ນ້ອງ FC ທັງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດເດີຈ້າ. ພີ່ນ້ອງ ມື້ນີ້ປ້າຢູ່ຕ່າງຈັງຫວັດເນາະຈ້າເນາະ ກຳລັງເດີນທາງມາຮອດມື້ວານນີ້ລະຈ້າ. ເດີນທາງມາຮອດປະມານ 2 ທຸ່ມທຸກຄົນ ອອກຈາກກຸງເທບປະມານບ່າຍໂມງເນາະ ກໍເລີຍມາຮອດແລ້ວກໍມັນຄ່ຳແລ້ວ ກໍເລີຍບໍ່ໄດ້ຖ່າຍ ແຕ່ວ່າການເດີນທາງກໍບໍ່ໄດ້ຖ່າຍຫຍັງເນາະທຸກຄົນ. ໂອ້ຍ ອາກາດຮ້ອນຄັກ ຕື່ນຂຶ້ນມາກໍເລີຍແບບວ່າ ໂຫ ແດດອອກແບບວ່າ ແດດເຈັບແຮງນະທຸກຄົນເດີ. ຕອນນີ້ແບບຢູ່ປາງກູເດີທຸກຄົນ ຢູ່ສີສະເກດເນາະຈ້າ. ຢູ່ເຮືອນນ້ອຍຂອງປ້າຄືເກົ່າ ກຳລັງໄປກິນເຂົ້າກິນຫຍັງມາເນາະ ບໍ່ທັນໄດ້ຊຳລະລ້າງຮ່າງກາຍຫຍັງເລີຍທຸກຄົນ ຍັງບໍ່ໄດ້ອາບນ້ຳອາບໃນເລີຍ ກໍຈັບກ້ອງຂຶ້ນມາຖ່າຍ ທັກທາຍ FC ເນາະ ເພາະວ່າມື້ວານກໍຄິດຢູ່ວ່າຈະຖ່າຍຈັ່ງໃດເນາະ ແຕ່ມື້ຄືນນີ້ທຸກຄົນ ປ້ານະຄິດວ່າ ກັບມາຈາກກຸງເທບມາຕ່າງຈັງຫວັດ ຈະນອນຄັກໆເລີຍ ຈະນອນແບບ ຈະນອນພັກຜ່ອນຫຼາຍໆ ຈະແບບວ່ານອນໃຫ້ມັນແບບເຕັມທີ່ນະທຸກຄົນ. ປາກົດວ່າມື້ຄືນນີ້ນອນບໍ່ຫຼັບຈ້າ ບໍ່ໄດ້ນອນເລີຍ ຕີ 3 ຍັງວ່າຖ່າຍວິດີໂອຫຼິ້ນຢູ່ ນອນບໍ່ຫຼັບ ຕີ 3 ກໍແລ້ວ ຈົນວ່າແຈ້ງຄາຕາທຸກຄົນ ຈົນແບບວ່າ 7-8 ໂມງເຊົ້າ ເຮັດຈັ່ງໃດກໍບໍ່ຫຼັບ ກໍຄືແບບວ່າ ປາກົດວ່ານັ້ນລະ ບໍ່ໄດ້ນອນ ຕາກໍຄືແບບນີ້ ກຳລັງຂຶ້ນມາ ໄປກິນເຂົ້າມາ ແລ້ວກໍກຳລັງຂຶ້ນມານີ້ທຸກຄົນ ກຳລັງວ່າຈະແບບວ່າ ມາເປີດແອແລ້ວຈະນອນ ຈະນອນກາງວັນນີ້ລະທຸກຄົນ ເພາະວ່າມັນນອນບໍ່ຫຼັບ ຈັກຊິເຮັດຈັ່ງໃດ. ປ້ານະ ປ້າແບບວ່າຄິດຫຼາຍນະ ປ້າຄຽດແບບຄິດນຳພໍ່ນະທຸກຄົນ ຫຼັບຕາໄປກໍຄິດເຫັນແຕ່ໜ້າ ເພາະວ່າເພິ່ນຫັ້ນຢູ່ບ້ານຄົນດຽວເນາະ ຢູ່ບ້ານຄົນດຽວ ຕັ້ງແຕ່ແມ່ເສຍກໍບໍ່ມີ ມັນກໍເໝືອນຂາດອີ່ຫຍັງໄປນະທຸກຄົນ. ປົກກະຕິລາວກໍຢູ່ກັນສອງເຖົ້າກັບຫຼານນ້ອຍຊີ້ນະ ລາວກໍມີຫຍັງລາວຄຸຍກັນປຶກສາກັນ ແຕ່ວ່າເມື່ອບໍ່ມີແມ່ແລ້ວເນາະ ມີລາວຄົນດຽວຊີ້ນະ ລູກເຕົ້າກໍຢູ່ໄກເບິດທຸກຄົນ ປ້າກໍຢູ່ໄທ ທັງສາມຄົນຢູ່ໄທເບິດຊີ້ນະ ລູກເພິ່ນນະ ນ້ອງທັງສອງກໍຂຶ້ນມາທຳງານຫາເງິນລ້ຽງດູຄອບຄົວເຂົາແລ້ວເນາະ ກໍເລີຍມີແຄ່ພໍ່ ແລ້ວກະຫຼານສອງຄົນຢູ່ນຳ ກໍແບບວ່າ ອາດຈະແບບ ລາວກໍແບບວ່າຈັ່ງໃດ ລາວກໍເຫງົາໆຂອງລາວເນາະ ແບບວ່າເວລາມັນກໍຍັງຜ່ານໄປບໍ່ນານທຸກຄົນ ມັນກໍແຄ່ຍັງບໍ່ເຖິງປີດ້ວຍຊ້ຳທີ່ເຖົ້າແມ່ລາວເສຍເນາະ ກໍເລີຍແບບວ່າ ປ້າກໍຫ່ວງລາວແຫຼະ ແລ້ວກໍທີນີ້ໂທຫາຕະຫຼອດ ຮູ້ວ່າເພິ່ນແບບວ່າ ດ້ວຍສະພາບອາກາດແບບນີ້ເນາະ ມັນຮ້ອນແຮງ ເຮັດງານກໍເຮັດຄົນດຽວຫຍັງຊີ້ທຸກຄົນ ແລ້ວເພິ່ນແບບວ່າ ເພິ່ນວ່າ ໂທຫາຍາມໃດກໍບອກ ໂອ້ຍ ເມື່ອຍແຮງ ຮ້ອນແຮງ ປ້ານະຢາກກັບ ຢາກເໝືອນທີ່ປ້າເຄີຍລົງຄລິບໃຫ້ FC ເບິ່ງອະເນາະ ທີ່ປ້າບົ່ນໆໄປນະທຸກຄົນ ຢາກກັບບ້ານ ແຕ່ວ່າກໍຍັງບໍ່ໄດ້ກັບທຸກຄົນ ມັນກໍຕິດບັນຫາຫຼາຍສິ່ງຫຼາຍຢ່າງຫຼາຍດ້ານເນາະ ແຕ່ວ່າຄວາມແບບວ່າເປັນຫ່ວງພໍ່ນະ ມັນກໍມີຢູ່ແລ້ວ ປ້ານະຢາກກັບຕັ້ງນານແລ້ວແຫຼະ ແຕ່ວ່າມັນກໍຕິດ ພໍ່ນ້ອງທີນາກໍເລີຍວ່າ ລໍກ່ອນ ເພິ່ນວ່າ ທີນີ້ລໍໄປລໍມາ ຈົນຮອດຍາມກ່ຽວເຂົ້າ ແລ້ວກໍຜ່ານໄປແລ້ວ ທີແລກວ່າຈະໄດ້ກັບກ່ອນສົງການ ກັບກ່ອນສົງການກໍບໍ່ໄດ້ກັບ ດຽວກັບຫຼັງສົງການກໍໄດ້ ຫຼັງສົງການກໍບໍ່ໄດ້ກັບ ຈົນເລີຍມາຮອດວັນທີ 20 ມື້ນີ້ກໍວັນທີ 20 ເນາະ ວັນທີ 20 ແລ້ວກໍ 20 ຫຼື 21 ວ່າມື້ນີ້ ດຽວຂໍອະນຸຍາດທຸກຄົນ ລືມມື້ລືມວັນ ມື້ນີ້ວັນທີ 21 ກໍມານອນ ກໍມາຮອດເມື່ອວານ ກໍມານອນພັກຢູ່ບ້ານຍ່າເນາະ ໜຶ່ງຄືນ ແລ້ວກໍຈະນອນອີກຄືນນີ້ ກໍຄືຕື່ນເຊົ້າມາກໍຈະເດີນທາງກັບລາວທຸກຄົນ. ເປັນຫ່ວງເຖົ້າພໍ່ ຢາກລີບກັບໄປຊ່ອຍງານລາວເນາະ ແບບວ່າຈະໄດ້ຊ່ອຍລາວເກັບລາວກ່ຽວ ທຸກຄົນ ຈະໄດ້ແບບວ່າ ຢ່າງໜ້ອຍກໍຊ່ອຍງານພໍ່ ແລ້ວກໍລາວຈະໄດ້ແບບພັກຜ່ອນໃນໄລຍະນີ້ ກໍຄືພັກຜ່ອນໄປຈົນຮອດເຮັດນາປີທຸກຄົນ. ນາປີປ້າອາດຈະໄດ້ລົງໄປອີກເນາະ ຈັ່ງໃດກໍຕ້ອງຄຸຍກັບແຟນວ່າ ຈະລົງໄປຊ່ອຍພໍ່ ເພາະວ່າເອົາຈິງໆອະທຸກຄົນ ຖ້າປ້າບໍ່ມີລູກນະ ປ້າໄດ້ກັບໄປຢູ່ບ້ານນຳພໍ່ເດ້. ອັນນີ້ປ້າຄິດໄວ້ເລີຍ ເພາະວ່າດ້ວຍອາຍຸຂອງປ້າເນາະ ແບບມັນກໍແບບຢູ່ກຸງເທບມາມັນກໍອີ່ມໂຕທຸກຄົນ. ອີກຢ່າງໜຶ່ງແບບປ້າກໍບໍ່ໄດ້ມີຄືຄົນອື່ນເຂົານະ ປ້າກໍຍັງແບບວ່າ ກໍຍັງເປັນແບບປົກກະຕິ ບໍ່ໄດ້ລ່ຳໄດ້ລວຍ ບໍ່ໄດ້ມີຫຍັງຄືເຂົາ ກໍເລີຍແບບວ່າ ຖ້າບໍ່ມີລູກມີເຕົ້າ ປ້າຄົງຈະບໍ່ຫ່ວງຫຍັງນະ ປ້າກໍເລີຍຈະແບບກັບໄປຢູ່ບ້ານນຳພໍ່ ຖ້າມັນເກີດເຫດການແບບນີ້ຂຶ້ນນະທຸກຄົນ. ແຕ່ວ່ານີ້ກໍຄືແບບວ່າຍັງມີລູກເນາະ ເຮົາຈະຖິ້ມແບບວ່າພາລະຂອງຕົວເອງໄວ້ ແລ້ວກໍໜີໄປຊີ້ມັນກໍບໍ່ໄດ້ນະ. ປ້າກໍເລີຍວ່າ ພະຍາຍາມແບບວ່າໄປຈອບເບິ່ງເອົາທຸກຄົນ ບໍ່ຖິ້ມເນາະ ບໍ່ຖິ້ມ ພະຍາຍາມແບບວ່າ ຫາເວລາໄປເບິ່ງໄປຢູ່ນຳເດ້ທຸກຄົນ. ຈະໄປຢູ່ເລີຍຕະຫຼອດກໍບໍ່ໄດ້ ແຕ່ໃນອະນາຄົດກໍວາງແຜນໄວ້ແລ້ວລະ ເມື່ອແບບວ່າລູກສາວ ນາງອັນນີ້ນະທຸກຄົນ ເມື່ອລູກສາວແບບວ່າ ໂອ້ຍ ຍຸງບິນຜ່ານ ເຫັນຍຸງບິນຜ່ານບໍ່ໄດ້ ນາງແບບວ່າ ຖ້ານາງແບບວ່າ ຮຽນອັນນີ້ແລ້ວທຸກຄົນ ແບບວ່ານາງໃຫຍ່ແລ້ວ ຮຽນສູງ ຮຽນຫຍັງ ສາມາດດູແລຕົວເອງໄດ້ ປ້າອາດຈະກັບໄປຢູ່ບ້ານເນາະ ດ້ວຍຖານະແບບວ່າ ຖ້າອາຍຸມາກກໍຄົງຈະແບບວ່າ ທຳ MOU ບໍ່ໄດ້ ທຳງານບໍ່ໄດ້ທຸກຄົນ ຈະເຮັດແຕ່ພາສະປອດ ຈະທ່ຽວໄປຕໍ່ແບບນີ້ບໍ່ໄຫວເນາະ ເພາະວ່າປ້າເອງອະ ຈະບໍ່ໄຫວດອກແບບນັ້ນເນາະ ກໍແບບຈະເປັນການບຽດບຽນລູກມາກກວ່າ ຖ້າສົມມຸດວ່າ ໃນອະນາຄົດລູກສາວໃຫຍ່ມາທຳງານອີ່ຫຍັງແລ້ວ ປ້າກໍຈະກັບໄປຢູ່ບ້ານ ແລ້ວກໍຈະຂຶ້ນມາຢ້ຽມລູກບ້າງຫຍັງ ວາງແຜນນະທຸກຄົນ ອັນນີ້ກໍຄືແຜນເນາະ ແຕ່ວ່າເລື່ອງໃນອະນາຄົດນະ ມັນບໍ່ແນ່ບໍ່ນອນ ເຮົາບໍ່ຮູ້ວ່າຈະເປັນແບບໃດເນາະ ແຕ່ຕອນນີ້ກໍຄືແບບວ່າ ນີ້ລະ ກໍວາງແຜນໄປກ່ອນ ໃຫ້ມັນເປັນຂັ້ນເປັນຕອນ ນີ້ລະທຸກຄົນເອີຍ ຊີວິດມັນກໍບໍ່ມີຫຍັງແນ່ນອນອີ່ຫຼີ ປ້າ ເອົາຈິງໆ ປ້າບໍ່ຄິດດ້ວຍຊ້ຳວ່າແມ່ນະ ຈະແບບໄປເລັວຂະໜາດນີ້ເນາະ ພໍແຕ່ຄົນກຳລັງສ້າງແມ່ນບໍ່ 40-50 ກໍບໍ່ໄດ້ເຖົ້າ ບໍ່ໄດ້ເຖົ້າມາກມາຍນະທຸກຄົນ ກຳລັງສ້າງຫຼັກປັກຖານ ລູກເຕົ້າກຳລັງໃຫຍ່ນະທຸກຄົນ ກຳລັງຈະແບບວ່າ ນີ້ລະ ຊິໄດ້ກິນເຫື່ອກິນແຮງລູກຫຼານອີ່ຫຍັງຊີ້ນະທຸກຄົນ ແຕ່ກໍຄືເວົ້າແຫຼະເນາະ ເພິ່ນກຳນົດມາແລ້ວອີ່ຫຍັງຊີ້ນະ ແບບວ່າອີ່ຫຍັງມັນກໍບໍ່ແນ່ບໍ່ນອນຢູ່ແລ້ວເນາະ ນີ້ລະ ປ້ານະຢາກຖ່າຍຄລິບເດ້ທຸກຄົນ ບໍ່ແມ່ນບໍ່ຢາກຖ່າຍ ຢາກຖ່າຍ ຢາກຖ່າຍຄລິບ ຢາກລົງຫັ້ນລົງນີ້ໃຫ້ FC ເບິ່ງ ເພາະວ່າປ້າກະເໝືອນທີ່ປ້າເວົ້າຫັ້ນແຫຼະ ກໍເໝືອນມັນຂາດອີ່ຫຍັງໄປອະເນາະ ເວົ້າເລື່ອງລາຍໄດ້ກໍບໍ່ຕ້ອງເວົ້າເຖິງລາຍໄດ້ໃນການລົງຄລິບ ເພາະວ່າປ້ານະຫ່າງຫາຍຈາກການລົງຄລິບອະບ່ອຍມາກ ຫາຍໄປແລ້ວກະກັບມາຫຍັງຊີ້ທຸກຄົນ ມັນກໍເລີຍແບບວ່າ ມັນແບບມັນບໍ່ຕໍ່ເນື່ອງແຫຼະ ລະບົບມັນກໍບໍ່ດັນບໍ່ຫຍັງ ແຕ່ປ້າກໍບໍ່ຊີຣຽສ ແຕ່ວ່າເຖິງວ່າປ້ານະຢາກທັກທາຍ FC ຕະຫຼອດເນາະ ກໍແບບວ່າມັນເປັນຄວາມແບບວ່າມັນຄິດຮອດນະທຸກຄົນ ແບບຄິດຮອດ ແລ້ວກໍໄດ້ເວົ້າໄດ້ຈາກັນ ໄດ້ທັກທາຍຫຍັງກັນຊີ້ນະ ແຕ່ວ່າມັນກໍນັ້ນແຫຼະ ຢູ່ບ້ານກໍຈັກຊິຖ່າຍອີ່ຫຍັງ ຢູ່ບ້ານກໍຈັກຊິຖ່າຍຫຍັງ ກໍເລີຍແບບວ່າ ຖ້າປ້າຢູ່ຕ່າງຈັງຫວັດ ຫຼື ກັບໄປຢູ່ລາວເນາະ ມັນກໍຄົງຈະມີຫຍັງໃຫ້ເຮັດຫຼາຍຢ່າງຢູ່ທຸກຄົນ. ແຕ່ວ່າຢູ່ລາວມັນກະ ຢູ່ບ້ານປ້ານັ້ນນະ ມັນກະເສຍປຽບຢ່າງໜຶ່ງກໍຄືວ່າອິນເຕີເນັດເນາະ ເນັດມັນກະ ມັນແບບວ່າຄ່ອນຂ້າງທີ່ຈະແບບວ່າຈຳກັດ ແລ້ວກະເປືອງນະທຸກຄົນ ມັນບໍ່ຄືຢູ່ໄທເນາະ ລາຍເດືອນແບບວ່າເທົ່າໃດເທົ່າໃດ ມັນກະຢູ່ຊັ້ນໃຕ້ໂຕະນະ ຕາມທີ່ເຮົາເລືອກ ແຕ່ວ່າຢູ່ລາວມັນກະບໍ່ແມ່ນນະ ເພາະວ່າຖ້າລົງຄລິບນີ້ແປັບໆກະເບິດ ຕ້ອງສະໝັກອີກຊີ້ນະ ມັນກະບໍ່ຄ່ອຍຄຸ້ມ. ສົມມຸດວ່າປ້າເຕີມເນັດ ປ້າເຕີມເນັດໄປ ສ່ວນມາກກໍຈະອັບໄດ້ແຄ່ໜຶ່ງວິດີໂອເນາະ ໜຶ່ງວິດີໂອກໍຄືແບບວ່າ 8 ນາທີຂຶ້ນໄປນີ້ກໍຈະແບບວ່າຄ່ອນຂ້າງທີ່ຈະເປືອງ ແລ້ວກໍການອັບກໍຄ່ອນຂ້າງທີ່ຈະຊ້ານະທຸກຄົນ. ຖ້າໄປຢູ່ບ້ານນະນີ້ຕ້ອງມີລາຍໄດ້ແບບວ່າໝັ້ນຄົງອະ ເຖິງຈະໄປຢູ່ໄດ້. ຖ້າແບບວ່າເຮັດປູໆປາໆຂອງຄືປ້ານີ້ເນາະ ແບບວ່າ ເລ່ນໆຫົວໆໄປຊີ້ບໍ່ໄດ້ອະທຸກຄົນ. ແຕ່ປ້າກໍບໍ່ໄດ້ວ່າປ້າຈະເຮັດຫຼິ້ນເດ້ ປ້ານະຕັ້ງໃຈຈະເຮັດອີ່ຫຼີ. ຖ້າສົມມຸດວ່າປ້ານະເນາະ ມີຜູ້ຕິດຕາມຫຼາຍ ແລ້ວປ້າແບບວ່າ ສາມາດສ້າງລາຍໄດ້ແບບວ່າທີ່ມັນໝັ້ນຄົງໄດ້ທຸກຄົນ ມັນໄດ້ທຸກເດືອນທຸກເດືອນ ແລ້ວແບບວ່າ ແບບວ່າເປັນເງິນແບບຫຼັກໝື່ນຂຶ້ນຊີ້ນະ ມັນກໍຄົງຈະດີ. ປ້າຄົງຈະແບບທ່ຽວໄປທ່ຽວມາ ລະຫວ່າງໄທກັບລາວ ກໍວ່າຢູ່ໄທກໍແບບວ່າ ມາເບິ່ງລູກຈັ່ງຊີ້ນະ ລາວກໍກັບໄປເບິ່ງພໍ່ນີ້ ເປັນຫ່ວງລາວທຸກຄົນ. ນັ້ນແຫຼະ ປ້າກໍເລີຍຄິດວ່າ ປ້າວາງແຜນວ່າ ນີ້ກໍວາງແຜນ ມີແຕ່ວາງແຜນ ວາງແຜນ ແຕ່ກໍຍັງບໍ່ສຳເລັດຫຍັງສັກຢ່າງ ຍັງບໍ່ສຳເລັດຫຍັງຈັກຢ່າງ. ແລ້ວກໍຄິດວ່າ ນີ້ ຈະພະຍາຍາມປັ້ນຊ່ອງ ປັ້ນເພຈເຈົ້າຂອງໃຫ້ມັນແບບວ່າ ສ້າງລາຍໄດ້ໃຫ້ໄດ້ເນາະ ແບບວ່າຈະສ້າງລາຍໄດ້ດ້ວຍຕົວເອງເນາະ. ສົມມຸດວ່າປ້າເຮັດເພຈເຮັດຊ່ອງຈັ່ງຊີ້ ມັນອັນນີ້ມີລາຍໄດ້ທຸກຄົນ ປ້າກໍສາມາດຈະໄປໃສກໍໄດ້ນະທຸກຄົນ ມັນເປັນເງິນໃນກະເປົາຂອງເອງນະ. ແລ້ວກໍມັນຈະມີການແບບວ່າຕັດສິນໃຈໄດ້ມາກຂຶ້ນເນາະ. ອັນນີ້ຄືແບບວ່າ ຖ້າສົມມຸດວ່າປ້າເພິ່ງພາອາໄສເຂົາຝ່າຍດຽວທຸກຄົນ ມັນກໍແບບວ່າ ມັນກໍຕ້ອງແບບວ່າຄິດຫຍັງຫຼາຍໆຢ່າງນະທຸກຄົນ ມັນບໍ່ໄດ້ສາມາດທີ່ຈະອຸບປັບໄປໄດ້ ດ້ວຍຄວາມທີ່ເສດຖະກິດແບບນີ້ເນາະ ແລ້ວກໍມີລູກມີເຕົ້າແລ້ວທຸກຄົນ ມັນກໍຍາກແດ່ເນາະ. ອັນນີ້ສຳລັບຄລິບນີ້ເນາະ ວ່າຈະຖ່າຍບັນຍາກາດຮອບໆໃຫ້ FC ເບິ່ງກໍບໍ່ໄດ້ຖ່າຍທຸກຄົນ ເອົາມາບົ່ນໃຫ້ຟັງເສີຍໆ. ອັນນີ້ກໍຄືແບບຄລິບນີ້ກໍຖືວ່າລຽກນ້ຳຈິ້ມເນາະທຸກຄົນ ລຽກນ້ຳຍ່ອຍເນາະ. ມາແບບວ່າ ມາບົ່ນໃຫ້ຟັງກ່ອນ ຕາມສະໄຕຂອງຊ່ອງປ້າມັກບົ່ນທຸກຄົນ. ທຸກຄົນຈ໋າ FC ຈ໋າ ຝາກກົດໄລ ກົດແຊ ກົດ Subscribe ແດ່ເດີຈ້າ. ສຳລັບຄລິບນີ້ເນາະ ປ້າຈະຂໍຕົວລາໄປກ່ອນເດີຈ້າ ໄວ້ພໍ້ກັນໃໝ່ຄລິບໜ້າ. ດຽວມື້ອື່ນປ້າກັບບ້ານ ປ້າຈະຖ່າຍໄປໃຫ້ເບິ່ງເນາະທຸກຄົນ ຈະຖ່າຍໃຫ້ເບິ່ງວ່າ ເປັນຈັ່ງໃດແດ່ ມີຫຍັງປ່ຽນແປງແດ່ເນາະ. ປ້າກັບມາຄືເກືອບເຖິງປີແລ້ວທຸກຄົນ ຈາກລາວມາໄທເນາະ. ໄວ້ພໍ້ກັນໃໝ່ຄລິບໜ້າເດີຈ້າ ບາຍບາຍ ສະບາຍດີຄ່ະ. ກົດໄລ ກົດແຊ ກົດ Subscribe ດ້ວຍນະຄະ.